ອຸ້ຍ ໜາວພີ່ນ້ອງ ໜາວຄືກັນຢູ່ບໍ່ນໍ ຖັງ ໜາວຢູ່ບໍ່ນໍ ໜາວແລ້ວ. ສະບາຍດີພີ່ນ້ອງທາງຝັ່ງໄທເດີເນາະທຸກຄົນ ເບິດສູ່ຜູ້ສູ່ຄົນເນາະ. ບໍ່ໄດ້ລົງຄລິບຫຼາຍວັນເນາະ ເນື່ອງຈາກວ່ານ້ອມເຮັດເພຈກັບຕິກຕັອກເນາະທຸກຄົນ. ຝາກທຸກຄົນໄປຕິດຕາມບ່າວນ້ອມເດີ ທາງຊ່ອງຕິກຕັອກ ຫຼືວ່າເພຈເນາະ ຊື່ອັນດຽວກັນກັບຢູທູບເນາະທຸກຄົນ. ສະບາຍດີພີ່ນ້ອງ ມື້ນີ້ກະຢູ່ຕ່າງຈັງຫວັດຄືເກົ່າເນາະທຸກຄົນ ເຮັດງານຄືເກົ່າແຫຼະເນາະ. ເດືອນໜຶ່ງກະໄດ້ກັບບ້ານແຫຼະເນາະທຸກຄົນ ໄປຫຼິ້ນບ້ານເນາະ. ມັນຕ້ອງໄດ້ກັບເນາະທຸກຄົນ ເພາະວ່າຢຸດ 15 ວັນເນາະພີ່ນ້ອງ ຫຼັງປີໃໝ່. ເຖິງເຮົາຊິມາເຮັດງານຢູ່ເມືອງກຸງນານສ່ຳໃດ ສຸດທ້າຍກະຕ້ອງໄດ້ກັບບ້ານເນາະທຸກຄົນ ຫັນໜ້າກັບບ້ານຄືເກົ່າເນາະ. ຕ້ອງໄປເຕີມພະລັງ ຫຼືວ່າເຕີມໄຟເນາະ ຢູ່ບ້ານ ຫາແມ່ ຫາຄອບຄົວເນາະ ຢູ່ກັບບ້ານເຮົາ ກັບເຮືອນເຮົາເນາະທຸກຄົນ. ຈາກເດັກກຸງສູ່ບ້ານນອກຄືເກົ່າເນາະ ຫຼັງປີໃໝ່ ໄປທ່ຽວບ້ານກ່ອນເນາະທຸກຄົນ ໄປຫຼິ້ນບ້ານ. ຝາກທຸກຄົນໃຫ້ກຳລັງໃຈບ່າວນ້ອມແດ່ເດີ ບ່າວນ້ອມກະເຈີອຸປະສັກຫຍັງມາຫຼາຍຢ່າງແຮງ ຕາມທີ່ທຸກຄົນເຫັນເນາະ ບໍ່ວ່າຈາກການສູນເສຍພໍ່ ແລະ ສູນເສຍອ້າຍໄປເນາະທຸກຄົນ ແລ້ວກະບ່າວນ້ອມຕ້ອງແບບບໍ່ມີເງິນ ບໍ່ມີຫຍັງຕິດໂຕ ຈົນບ່າວນ້ອມມາເຮັດຢູທູບ ຈົນມີລາຍໄດ້ເນາະທຸກຄົນ. ຈົນຮອດມື້ນີ້ກະເປັນເດັກນ້ອຍຜູ້ໜຶ່ງທີ່ຮຽນບໍ່ຈົບເນາະທຸກຄົນ ເປັນເດັກນ້ອຍຜູ້ໜຶ່ງທີ່ຮຽນບໍ່ຈົບ ແຕ່ກະພໍມີຄວາມສາມາດເນາະທຸກຄົນ ທີ່ເຮັດໃຫ້ເຈົ້າຂອງເຂັ້ມແຂງເນາະທຸກຄົນ. ກໍຕ້ອງຂອບຄຸນພີ່ໆຄົນໄທເນາະ ທີ່ກົດຕິດຕາມ ຄອມເມັນນັ້ນແຫຼະເນາະທຸກຄົນ ຈົນໃຫ້ບ່າວນ້ອມມີລາຍໄດ້ເນາະທຸກຄົນ. ບໍ່ວ່າທາງເຟສບຸກ ທາງຕິກຕັອກ ທາງຢູທູບເນາະ ສາມຊ່ອງທາງ ກໍຄືບ່າວນ້ອມໄລ່ເບິດສາມຊ່ອງທາງເນາະທຸກຄົນ. ຈັ່ງໃດກໍຝາກພີ່ໆຄົນໄທກົດຕິດຕາມ ຄອມເມັນ ຫຼິ້ນນຳບ່າວນ້ອມຄືເກົ່າເດີ. ຢູທູບບ່າວນ້ອມກະຊິໄປຖ່າຍບັນຍາກາດບ້ານໆເນາະ ໃຫ້ພີ່ນ້ອງເບິ່ງເນາະ. ໃຜທີ່ຕິດຕາມບ່າວນ້ອມ ຊ່ວງນີ້ບ່າວນ້ອມກະຕ້ອງດີ້ນລົນແດ່ເນາະທຸກຄົນ. ຖ້າເຮົາເຮັດແຕ່ຄລິບຢູ່ບ້ານ ກໍຄືຊ່ວງນັ້ນບໍ່ມີລາຍໄດ້ເນາະທຸກຄົນ ມັນກະທໍ້ແທ້ແມ່ນບໍ່? ຫຼາຍໆຄົນອາດຊິເຂົ້າໃຈເນາະທຸກຄົນ ວ່າທໍ້ແທ້ສ່ຳໃດເນາະ. ບ່າວນ້ອມກະເລີຍຕັດສິນໃຈມາເຮັດງານຢູ່ເມືອງໄທເນາະທຸກຄົນ ຈົນມີລາຍໄດ້ເສີມ. ບໍ່ວ່າລາຍໄດ້ນີ້ກະເປັນລາຍໄດ້ຫຼັກຊະເນາະ ການເຮັດງານນີ້ກະໝື່ນບວກໆແຫຼະເນາະທຸກຄົນ. ລາຍໄດ້ຫຼັກເຮົາກະຄືງານປະຈຳເຮົາເຮັດຄູ່ໄປເນາະທຸກຄົນ. ອັນໃດທີ່ເຮົາເຮັດໄດ້ເຮັດໄປເນາະທຸກຄົນ. ກະບ່າວນ້ອມກະຖືວ່າບ່າວນ້ອມປະສົບສຳເລັດອີກໄປຂັ້ນໜຶ່ງເນາະທຸກຄົນ. ອາດຊິບໍ່ໃຫຍ່ ບໍ່ເລັກບໍ່ໃຫຍ່ເນາະທຸກຄົນ ແຕ່ສຳຄັນສຳລັບບ່າວນ້ອມ ຫຼືວ່າຄອບຄົວບ່າວນ້ອມເນາະທຸກຄົນ. ບ່າວນ້ອມກະຊິເຮັດເພື່ອອະນາຄົດຂ້າງໜ້າ ເພື່ອບ່າວນ້ອມມີຄອບຄົວ ຫຼືວ່າມີເມຍເນາະທຸກຄົນ ມີລູກມີເມຍ. ແມ່ກະເລີ່ມແກ່ແລ້ວເນາະທຸກຄົນ. ບ່າວນ້ອມກະຈັ່ງວ່າດີບມາຫາເງິນເນາະທຸກຄົນ. ຖ້າຢູ່ແຕ່ບ້ານກະຄືທຸກຄົນເຫັນນັ້ນແຫຼະເນາະ ເຕະຝຸ່ນບໍ່ ຖ່າຍຄລິບໄປກະຫຼາຍຄົນກໍເວົ້າໃຫ້ເນາະ ບໍ່ໄປຫາເຮັດວຽກເຮັດງານເນາະທຸກຄົນ. ນີ້ແຫຼະ ເຮົາກໍຕ້ອງຫາປະສົບການອີ່ຫຍັງໃໝ່ໆເນາະທຸກຄົນ. ຕັ້ງແຕ່ບ່າວນ້ອມເລີ່ມມາເຮັດງານຢູ່ນີ້ທຸກຄົນ ບໍ່ມີຫຍັງວ່າບໍ່ດີເດ້ພີ່ນ້ອງ. ເຈົ້ານາຍບ່າວນ້ອມນີ້ຊ່ວຍທຸກຢ່າງເລີຍ ບໍ່ວ່າຂາດເຂີນອີ່ຫຍັງເດ້ພີ່ນ້ອງ ເຊື່ອບໍ່? ດີແຮງເນາະ ພີ່ຕໍ່ພີ່ບອມດີແຮງ ຊ່ວຍທຸກຢ່າງເລີຍເນາະ ບໍ່ວ່າເລື່ອງເງິນຂາດເຂີນ ເລັກໆນ້ອຍໆນະທຸກຄົນ. ພໍເພິ່ນຊ່ອຍໄດ້ເພິ່ນກໍຊ່ອຍເນາະ. ໂອ້ ບ່າວນ້ອມຖືວ່າມາເຮັດງານຢູ່ນີ້ໄດ້ ເຈົ້ານາຍໃຈດີເນາະທຸກຄົນ. ກ່ອນບ່າວນ້ອມຊິໄດ້ມາເຮັດງານຢູ່ນີ້ກໍຄື ບ່າວນ້ອມໂພສຄລິບເນາະທຸກຄົນ ມາເຮັດຄລິບແດ່ ບໍ່ມີງານ ໄປຫາໃຜກໍບໍ່ຄ່ອຍຮັບບ່າວນ້ອມນະທຸກຄົນ. ໝູ່ຄູ່ ຈົນມາໄດ້ໝູ່ຄົນໜຶ່ງ ໝູ່ສະໜິດ ເພິ່ນດຶງໄປຢູ່ນຳເນາະ ໝູ່ບ້ານດຽວດຶງໄປຢູ່ນຳ ໃຫ້ໄປພັກກ່ອນ. ບ່າວນ້ອມກະໄດ້ເຮັດຄລິບລົງເນາະ ຫາງານ ຈົນມີພີ່ຕໍ່ທັກໄປເນາະ ເພິ່ນໄດ້ຕິດຕາມບ່າວນ້ອມ ຕັ້ງແຕ່ເພິ່ນໄປຂາຍຢູ່ລາວ ຕິດຕາມບ່າວນ້ອມ ເພິ່ນກະເລີຍຕິດຕໍ່ທາງເຟສບຸກມາເນາະທຸກຄົນ. ບ່າວນ້ອມກະນັ່ງລົດໄປຫາເພິ່ນ ຄຸຍກັນປະມານ 10 ນາທີ. ບ່າວນ້ອມກະທີແລກຄິດວ່າມິດສາຊີບແຫຼະທຸກຄົນ ເພິ່ນກະບອກລາຍລະອຽດວ່າຕິດຕາມມາຈາກໃສເນາະ. ບ່າວນ້ອມກະນັ່ງລົດມາຫາເພິ່ນຢູ່ປະທຸມ ແລ້ວກໍຕື່ນເຊົ້າມາກໍໄປຫາດໃຫຍ່ ນັ່ງລົດ 13 ຊົ່ວໂມງ. ປ້າ ຖ້າຄົນເຮັດບໍ່ໄດ້ກໍຄືອອກໃນມື້ດຽວເດ້ພີ່ນ້ອງ. ບາງຄົນເຂົາເມົາລົດ ນັ່ງລົດບໍ່ໄດ້ເນາະ ເຂົາກໍອອກນະ. ແຕ່ບ່າວນ້ອມກໍຄິດເຫັນອະນາຄົດເພື່ອເຮົາເຮັດຫຍັງໃໝ່ໆ ຫາປະສົບການໃໝ່ໆເນາະທຸກຄົນ. ບ່າວນ້ອມເປັນຄົນສູ້ຊີວິດເດ້ ບໍ່ແມ່ນວ່າຊົມຕົວເອງເນາະພີ່ນ້ອງ. ຕາມທຸກຄົນເຫັນນັ້ນແຫຼະ ບ່າວນ້ອມສູ້ຊີວິດສ່ຳໃດ ເຮັດວຽກຕາກແດດຕາກຫຍັງ ເຮັດໄດ້ເບິດ ວຽກໜັກວຽກເບົາ ບ່າວນ້ອມບໍ່ຕິເນາະພີ່ນ້ອງ. ພໍພຽງຂະຫຍັນ ຊື່ສັດ ແລ້ວກໍເພື່ອນຮ່ວມງານດີ ເຈີຄົນດີເນາະທຸກຄົນ ເຮົາກໍຕ້ອງ ນີ້ແຫຼະ ຢູ່ໄດ້ເນາະທຸກຄົນ. ຖ້າໄປເຈີເພື່ອນຮ່ວມງານບາງຄົນເຂົາບໍ່ດີ ເຮົາກໍຢູ່ບໍ່ໄດ້ ກໍຜິດຖຽງກັນແລ້ວເນາະທຸກຄົນ. ເຮົາມາເຈີຄົນດີແບບນີ້ ເຮົາກໍຕ້ອງເຮັດເຕັມທີ່ເນາະທຸກຄົນ. ເຂົາຊ່ອຍເຮົາ ເຮົາຊ່ອຍເຂົາເນາະທຸກຄົນ. ນີ້ແຫຼະຄືອີກເລື່ອງໜຶ່ງເນາະ ນ້ຳໃຈຂອງຄົນໄທສຸດຍອດຫຼາຍພີ່ນ້ອງ. ບ່າວນ້ອມມາ ຕັ້ງແຕ່ກ້າວຂາລົງມາຈາກເຮືອນມາເຮັດງານຢູ່ປະເທດໄທ ກໍຄືຄົນໄທນີ້ ປ້າ ນ້ຳໃຈອີ່ຫຼີເນາະ. ບ່າວນ້ອມໄປຂາຍຂອງຢູ່ໃສນີ້ ບໍ່ໄດ້ກິນເຂົ້າກິນນ້ຳທຸກຄົນ ແທບຊິບໍ່ໄດ້ຊື້ໄດ໋ພີ່ນ້ອງ. ປ້າ ມີແຕ່ຄົນຮູ້ຈັກບ່າວນ້ອມເນາະ. ກັບເຂົ້າກັບນ້ຳນີ້ ປ້າ ໄດ້ກິນຕະຫຼອດພີ່ນ້ອງ. ນ້ຳໃຈຈິດໃຈດີ ຄົນໄທນີ້ແບບສຸດຍອດຫຼາຍ ບ່າວນ້ອມຍົກໂປ້ໃຫ້ເລີຍເນາະ ແບບນ້ຳໃຈຄັກອີ່ຫຼີ. ເພິ່ນວ່າພີ່ນ້ອງກັນບໍ່ເປັນຫຍັງ ເພິ່ນວ່າ ບ່າວນ້ອມ ຂ້ອຍຕິດຕາມເຈົ້າເດີ ແບບ ໂອ້ ສຸດພີ່ນ້ອງ FC ບ່າວນ້ອມກໍຖືວ່າຫຼາຍເຕີບເນາະ ຕິດຕາມຈາກຕິກຕັອກບໍ່ເນາະທຸກຄົນ. ສ່ວນມາກກໍຕິກຕັອກຫັ້ນແຫຼະເນາະທຸກຄົນ ແຕ່ຢູທູບກໍມີ ເພິ່ນກໍບໍ່ຫຼາຍເນາະ ສ່ວນມາກເພິ່ນກໍເຈີຢູ່ຕອນບ່າວນ້ອມຂາຍຂອງ ບ່າວນ້ອມກໍອາດຊິບໍ່ໄດ້ຄຸຍນຳນານເນາະທຸກຄົນ. ບາງທີລູກຄ້າເຂົ້າເຕັມຫັ້ນນະພີ່ນ້ອງ ມັນກະບໍ່ຄ່ອຍໄດ້ຄຸຍນະທຸກຄົນ ກະຕ້ອງຂໍໂທດຫຼາຍໆເນາະ ຖ້າວ່ານ້ອມຜິດພາດຫຍັງໄປ ກະວ່ານ້ອມຊິແກ້ໄຂໃຫ້ເນາະທຸກຄົນ. ນີ້ແຫຼະ ຝາກທຸກຄົນຕິດຕາມຄອມເມັນຫຼິ້ນນຳບ່າວນ້ອມແດ່ເດີເນາະ ວ່າຢາກໃຫ້ບ່າວນ້ອມເຮັດຄລິບກ່ຽວກັບຫຍັງຢູ່ໃນນີ້. ຕອນນີ້ກະຄືຕັນແຮງໃນຫົວຄອນເທັນຢູທູບ ຕອນນີ້ກະຄືເຟສບຸກ ຢູທູບ ຕິກຕັອກ ກໍຄືບ່າວນ້ອມມາຕັດຢູທູບອອກຊ່ວງນີ້ ບ່າວນ້ອມມາປັ້ນເພຈກັບຕິກຕັອກເນາະທຸກຄົນ. ຊ່ວງນີ້ກໍຖືວ່າດີເນາະ ຄ່ອນຂ້າງດີເລີຍແຫຼະທຸກຄົນ ວິວ ກໍມີງານຣີວິວທັກມາຢູ່ເນາະທຸກຄົນ. ບ່າວນ້ອມກໍບໍ່ທັນໃຫ້ຄຳຕອບ ບໍ່ຮູ້ລາຄາວ່າຊິຣີວິວໃຫ້ຈັ່ງໃດເນາະທຸກຄົນ. ໂອ້ ດີໃຈ ວ່າເຈົ້າຂອງເຮັດໄດ້ຂັ້ນໜຶ່ງ ກໍຖືວ່າຂັ້ນບໍ່ໃຫຍ່ ແຕ່ວ່າມັນເປັນຂັ້ນເລັກສຳລັບບ່າວນ້ອມ ແລະ ຄອບຄົວເນາະທຸກຄົນ. ຝາກທຸກຄົນຕິດຕາມບ່າວນ້ອມແດ່ເດີເນາະ ວ່າບ່າວນ້ອມຊິກັບເມືອບ້ານ ມີຫຍັງໄປເຊີໄພແມ່ບໍ່ ແນວນີ້ເນາະທຸກຄົນ. ນີ້ແຫຼະ ສະບາຍດີພີ່ນ້ອງ ບາຍບາຍ ຮັກແພງກັນເດີພີ່ນ້ອງ.